ເອົາເນາະ ມື້ນີ້ກະນ້ອງໜວນກະໄດ້ມາແວະວຽນມາຫາທາງນ້ອງນາງນ້ອຍເນາະ ພີ່ນ້ອງ ມາອັບເດດທາງເບິ່ງທາງພໍ່ຂອງນ້ອງຫຼ້ານ້ອຍເນາະ ທີ່ວ່າເພິ່ນເຮັດຫ້ອງນ້ຳນີ້ ພີ່ນ້ອງເອີຍເນາະ ວ່າເພິ່ນສີໄມ້ລາຍມືເພິ່ນເປັນຈັ່ງໃດ ພີ່ນ້ອງເອີຍເນາະ ເບິ່ງນຳກັນ ກຳລັງເຮັດເລີຍເນາະ. ສະບາຍດີເດີພໍ່ເດີ. ເອີຍ ເນາະ ໄປເດີພີ່ນ້ອງເອີຍ. ເອົາເນາະ ກ່ອນອື່ນກໍກາບທັກທາຍ ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ເປັນທັງຝັ່ງໄທຝັ່ງລາວ ຫຼືຕ່າງປະເທດ ຕ່າງກໍຍິນດີຕ້ອນຮັບເຂົ້າສູ່ຊ່ອງໜອກພາເພີນຄືເກົ່ານະ. ເອົ້າ ໄດ້ລູກນ້ອງໃໝ່ບໍ່ພໍ່ບັດນີ້? ລູກນ້ອງໃໝ່ບໍ່ບັດນີ້? ລູກນ້ອງໃໝ່. ໂອ້ ລູກຊາຍ. ຮະ? ລູກຊາຍ. ລູກຊາຍບັດນີ້. ໂອ້ ອັນນັ້ນໂຕນໜີແລ້ວ. ໂອ້ ເອີ ຄົບແລ້ວ. ໂອ້ ໂຕນງານເລີຍເນາະ. ອໍ ຖາມວ່າ ໂທມາຖາມວ່າເທົ່າໃດເງິນ? ໂອ້ ວ່າຍັງເລີຍເງິນ ຍັງບໍ່ໄດ້ເລີຍເງິນ ຍັງບໍ່ແລ້ວ. ໂອ້ ເຮັດງານບໍ່ແລ້ວ ຖາມຫາເງິນ. ເທົ່າໃດເງິນ ຍັງບໍ່ຮູ້ວ່າ. ຍັງບໍ່ທັນແລ້ວງານ. ຂະໜາດວ່າສ້າງແທ້ຍັງບໍ່ໄດ້ເນາະ. ເອີ. ທາງລູກພໍ່ໃຫຍ່ອາລິຍະເນາະພີ່ນ້ອງ ທີ່ມາຊ່ອຍທາງພໍ່ຕູ້ ຫຼືວ່າພໍ່ຂອງນ້ອງຫຼ້ານ້ອຍເນາະ ໂຕນງານເນາະພີ່ນ້ອງເອີຍ. ເຫຼືອແຕ່ທາງພໍ່ເພິ່ນຜູ້ດຽວເນາະ ບໍ່ແມ່ນ ກັບລູກຊາຍເນາະ ລູກຊາຍເພິ່ນເອົາລູກຊາຍມາແທນເນາະ. ມື້ນີ້ລາວມາ. ຮະ? ຢ້ານມື້ມັນມາ. ມື້ມາ. ຢ້ານມັນ ໂອ້ ເມື່ອຍເລີຍ. ເຮົາວ່າຄືຈະໄປກໍໄປ ຄືຢາກມາກໍມາເນາະ. ໂອ້ ຕາມມັນເຮັດໃຈມັນ. ເນາະ ໄປ ໄປ ຄືຢາກມາກໍມາ. ເຮັດຫຍັງກໍແລ້ວແລ້ວໄດ໋. ມື້ນີ້ ຄືເຂົາເຮັດໃຫ້ເນາະ ປູກມັນກໍປີໜ້າບໍ່ໄດ້ເງິນ. ແມ່ນ ເພິ່ນຊິໄດ້ຄວັດຕິ. ເອີ ເຮັດນາກໍເອົາ ເຈົ້າໄດ້ຕົ້ນນຳກໍໄດ້ໄດ໋ ເອົາມາຕົ້ນນຳບໍ່ໄດ້ເງິນ ບໍ່ໄດ້ກິນເຂົ້າ. ເປັນຄວາມຕັ້ງແຕ່ພໍ່ເນາະ ພີ່ນ້ອງເອີຍ. ໂອ້ ເທຄານ ເທຄານເທິງເນາະ ມື້ນີ້ເນາະ. ເທມື້ນີ້ບໍ່ພໍ່ນີ້? ມື້ນີ້. ແຕ່ເທ ເທລຸກມື້ນີ້ ເທຄານແລ້ວ ແລ້ວກໍອັນນີ້ເທພື້ນຕິ. ເທພື້ນ ໂອ້ ເທກັນເປື້ອນເນາະ ອອກມານີ້. ແຕ່ເທພື້ນນີ້ເທມື້ນີ້ເລີຍບໍ່ນີ້ ອັນນີ້? ມື້ນີ້ແຫຼະ. ໂອ້ ແລ້ວນີ້ກໍແມ່ນຕໍ່ເລີຍ. ຕໍ່ເລີຍ. ໂອ້ ເນາະ ຕໍ່ມື້ນີ້ໂບກຂຶ້ນ. ໂບກແລ້ວໃສ່ຊິຍົວແລ້ວ. ໂອ້ ມື້ນີ້ໂບກ ມື້ໂບກບໍ່ໝົດແລ້ວ ໂບກມື້ຮືແລ້ວ ເນາະ. ແຕ່ວ່າອີກໂບກນີ້ພາຍໃນໜ້າຊິເປັນສອງມື້ເນາະ. ເອີ. ເບີກສອງມື້ ໂບກສອງມື້ນີ້ໃສ່ສີຍົວນີ້ມຸງເລີຍ. ເອີ ມຸງເລີຍ ແລ້ວຈົບຮັບເງິນ ກໍເຫຼືອໃສ່ນີ້ເນາະ ໃສ່ຫົວສ້ວມເນາະ. ເທນີ້ໃສ່ເລີຍເດ້ຫົວສ້ວມ. ຮະ? ໂອ້ ເທພື້ນໃສ່ເລີຍ. ເອີ. ໂອ້ ກໍຍັງ ຄືວ່າເນາະ ນ້ອງໜອດກໍບໍ່ຄ່ອຍມີຄວາມຮູ້ເນາະ ພີ່ນ້ອງ ຂໍໂທດຂໍອະໄພເນາະ ບາງຢ່າງນະ. ເນາະ ພີ່ນ້ອງ ນີ້ຄືສີໄມ້ລາຍມືທາງຂອງພໍ່ນ້ອງຫຼ້ານ້ອຍເນາະ ພີ່ນ້ອງເອີຍ. ເພິ່ນກໍທາງນີ້ກໍເປັນລູກຊາຍເພິ່ນດ້ວຍເນາະ. ສະບາຍດີເດີນ້ອງເດີ. ອັນນີ້ເປັນນ້ອງຂອງ ຫຼ້ານ້ອຍ ນ້ອງຂອງຫຼ້ານ້ອຍບໍ່? ເອົາໂຕນາງນ້ອຍ ເອົາມາພີ້ ພີ້ ລູກມາພີ້ມາ. ເອີ ໂດຍ ໂດຍ ຕະ ເພິ່ນຢູ່ພຸ້ນ ພີ່ນ້ອງເອີຍ. ເນາະ ມາເບິ່ງທາງນີ້ກ່ອນ ເປັນໃດ ຫ້ອງນ້ຳເຈົ້າຊິແລ້ວແລ້ວເດ້ນີ້ເນາະ. ໃກ້ຊິແລ້ວແລ້ວລູກເອີຍເນາະ ອົດໃຈເຢັນອີກປະມານເກີນ 3-4 ມື້ເນາະ. ເອົາ ລຸງວ່າມາບໍ່ມີຫຍັງເນາະ ໄດ້ແຕ່ຂະໜົມໄດ້ມາຕ້ອນເຈົ້າເນາະ. ໂດຍ ໂດຍ. ດຽວເຈົ້າໄປຢືນຖ່າຍຮູບໃນຫັ້ນເດີ ໄປລົງເບິ່ງ. ໂດຍ ທາງນີ້ ໂດຍ ສະບາຍດີແມ່ເດີ. ໂດຍ ໂດຍ ເນາະ. ທາງນັ້ນເພິ່ນເປັນຍາດຕິພີ່ນ້ອງເພິ່ນເນາະ ມາເບິ່ງມາຊົມເນາະ. ສະບາຍດີນ້ອງເດີ. ໂດຍ ເຮັດຫຍັງນະ ທາງນີ້ ເຮັດຫຍັງທາງນີ້? ນັ່ງຄຸມ ນັ່ງຄຸມຊ່າງ ນັ່ງຄຸມຊ່າງເນາະ ເນາະ. ນີ້ ເພິ່ນປະສົມປູນ ອັນນີ້ຄືຊິເທພື້ນເດ້ພີ່ນ້ອງເອີຍເນາະ ເທພື້ນເນາະ. ເອົານ້ຳຫຼາຍໆ. ນີ້ຄື ອັນນີ້ກ່ອນເນາະ. ນີ້ຄືເພິ່ນເທຄານເທິງພີ່ນ້ອງເອີຍເນາະ ເທຄານເທິງ ແລ້ວກໍເທກັນເປື້ອນເນາະ ອອກມາແລ້ວ ແລ້ວກໍເທກັນເປື້ອນອີ່ຫຍັງ ແລ້ວກໍເພິ່ນກໍໜ້າຊິເທອັນ ເທພື້ນເນາະ. ທາງພໍ່ເພິ່ນວ່າເມື່ອກີ້ນີ້ວ່າເທພື້ນທາງຂ້າງໃນເພິ່ນວ່າ. ເທພື້ນນີ້ເນາະ. ເຮັດນີ້ກໍເທື່ອນ້ອຍ ເທື່ອນ້ອຍ. ທຳແລ້ວໄວ້. ອໍ ເພິ່ນຕໍ່ ທຳແລ້ວ. ໂອ້ ຕໍ່ກັອກມານີ້ເລີຍ. ກັອກ ໂອ້ ຕໍ່ເຂົ້າເລີຍເນາະ. ຕໍ່ເຂົ້າເລີຍ. ເຮັດ ນີ້ທໍ່ຫອມ ທໍ່ອາກາດ. ອັນນີ້ ອອກທາງຫຼັງອີກ. ທໍ່ອາກາດບໍ່ນີ້ນະ? ທໍ່ອາກາດ ຄຸບຖ່າຍຫັ້ນ. ໃສ? ບ່ອນນີ້ແຫຼະ. ຢູ່ໃສ? ຢູ່ໃນແຫຼະ ບ່ອນຖົງຢາງນີ້. ໂອ້ ຖົມເລີຍບໍ່ນະ? ເອີ ຄັນເຕັມແລ້ວມີແຕ່ຂວັດເອົາ ຂວັດແລ້ວດູດເອົາ. ຫາກ ທາງຫຼັງແຫຼະມີຫັ້ນ ຈົ່ງໃຫ້ເຫັນ. ຫາກແຕ່ວ່າມັນເປັນ ອັນນີ້ທາງໜ້າແຫຼະ ຖົມເລີຍ. ເອົາ ມັນເປັນອັນຫ້ອງນ້ຳຊຶມນີ້ບໍ່ໜ້າຊິເຕັມເນາະ. ຖ້າເຫັນແຕ່ ຫ້ອງນ້ຳຊຶມນີ້. ແມ່ນ ກະເຕັມກະເຫິງແລ້ວພີ່ນ້ອງ ຄັນນ້ຳບໍ່ອອກບໍ່ດີເນາະພໍ່ເນາະ. ກະຖືວ່າເຫິງຢູ່ ບໍ່ໄດ້ ຕັກນະ. ອັນນີ້ມື້ນີ້ເທໃຫ້ແລ້ວເລີຍແມ່ນບໍ່ນີ້? ຮະ? ວ່າແລ້ວເລີຍ ເທໝົດເລີຍ ໃຫ້ມັນແລ້ວ. ໂອ້ ຢ້ານຝົນມາກ່ອນເນາະ. ເອົາ ຢ້ານຝົນມາກ່ອນເນາະ. ຢ່າທັນເວລາແລ້ວ ຢ້ານຝົນຕົກກ່ອນເນາະ. ຝົນຕົກນີ້ເທບໍ່ໄດ້ເດ້ເນາະ. ນີ້ເປັນທາງນ້ອງຊາຍເພິ່ນເນາະ ນ້ອງຊາຍຂອງສາວຫຼ້ານ້ອຍພີ່ນ້ອງເອີຍ. ໂອ້ ງົວກໍບໍ່ຮູ້ຈັກວ່າເພິ່ນມີນ້ອງຊາຍຫຼໍ່ເດ້ພີ່ນ້ອງເອີຍເນາະ. ເອື້ອຍກໍງາມ ນ້ອງກໍຫຼໍ່. ໂອ້ ລູກມີ ລູກລາວມີຄົນງາມເດ້ ລູກເຈົ້າພໍ່ເນາະ. ໂອ້ ເຮັດມາພີ້ກໍໄດ້. ເອີຍ ເດ້ ແຊບບໍ່ຂະໜົມນະ? ແຊບເນາະ. ເອີ ມື້ນີ້ມີໃຜເຂົ້າມາຫາເຈົ້າແລ້ວມື້ນີ້? ຮະ? ເອົາສຽງບໍ່? ອໍ ມາແຕ່ເຊົ້າບໍ່? ເອົາສຽງເນາະ ເຂົ້າມາແຕ່ເຊົ້າ. ອັນບລັອກນີ້ເຫຼືອບໍ່ເນາະ? ຫຶ ຊິເຫຼືອເດ້ເນາະ ເນາະ. ເອີ ຫ້ອງນ້ຳພີ່ນ້ອງ ນ້ອຍໃຫຍ່ກະຊິປະມານນີ້ເນາະພີ່ນ້ອງເນາະ. ຫ້ອງນ້ຳທາງເຮືອນຂອງນ້ອງນ້ຳເພິ່ນພີ່ນ້ອງເອີຍ ກະເບິ່ງເອົາເລີຍ ຂະໜາດຂອງທີ່ສ່ຳນີ້ເລີຍພີ່ນ້ອງເອີຍ ນ້ອຍໃຫຍ່ສັ້ນຍາວຕາມນີ້ ແບບວ່າ ຄືບອກທາງພໍ່ເພິ່ນແບບວ່າບອກລອບດຽວຈົບເລີຍ ເພາະວ່າມັນເອົາລະດັບດຽວກັນເນາະ ຕາພໍ່. ແບບວ່າເຮັດເຮືອນຂອງນ້ອງນ້ຳ ນ້ອງນ້ຳກະນ້ອຍໃຫຍ່ກະລະດັບນີ້ເລີຍ. ແມ່ນ ແບບວ່ານ້ອຍໃຫຍ່ສັ້ນຍາວ ຕາມທີ່ເຈົ້າເຮັດນີ້ເລີຍເດ້ ແບບນີ້ໂລດເນາະ. ຫາກແຕ່ວ່າ ພຽງແຕ່ວ່າຊິຫັນໜ້າໄປທາງໃດເທົ່ານັ້ນແຫຼະເນາະ. 2 ແມັດ ຄູນ 2 ແມັດ 50 ເນາະ ພີ່ນ້ອງເອີຍ. 2 ແມັດຄູນ 2 ແມັດ 50. 2 ແມັດ ພີ່ນ້ອງ 2 ແມັດຄູນ 2 ແມັດ 50 ກໍຖືວ່າພຽງພໍ ກໍກວ້າງເດ້ພີ່ນ້ອງເອີຍ ກວ້າງເດ້ ກວ້າງ 2 ແມັດ ເນາະ ຍາວ 2 ແມັດ 5. ໂອ້ ນີ້ ນີ້ເຮົາໂບກຢູ່ນະ ບໍ່ຊິເອົາຊິໝັງຫັ້ນ ຕົກກໍເອົາຂຶ້ນອີກ. ແມ່ນໆ ມັນເປັນຊິໝັງຕົກນີ້ແລ້ວ. ອັນພໍ່ເຮັດມາເຮັດໄດ້ຈັກມື້ລະ? ນີ້ ສີ່ມື້ນີ້ແຫຼະ ສີ່ມື້ນີ້ເນາະ. ໂອ້ ຜູ້ດຽວພີ່ນ້ອງເອີຍເນາະ ກະອີກສອງສາມມື້ໜ້າຊິແລ້ວເນາະ. ສາມມື້ແລ້ວ ອີກສາມມື້ນີ້ ອີກສາມມື້ຖືວ່າເກັບງານເນາະ ເກັບງານແລ້ວ ແລ້ວແລ້ວ ສາມມື້. ເພາະວ່າບໍ່ແລ້ວກໍແມ່ນມື້ທີສີ່ ແມ່ນມາຄ້ຳແບບເກັບງານໄດ້ຈັກໜ້ອຍນະ. ເອີ ຫັກບາດນີ້. ຊື້ໃໝ່ໜຶ່ງ. ເຄື່ອງມືທຳມາຫາກິນເພິ່ນເນາະ. ອັນທາງພໍ່ນີ້ຖະໜັດທາງຊ່າງປູນ ແລະ ຊ່າງໄມ້ບໍ່? ຊ່າງປູນຊ່າງໄມ້ນີ້ຖືວ່າທາງພໍ່ເປັນທັງສອງຢ່າງບໍ່? ໄດ້ເບິດ. ໂອ້ ບໍ່ທຳມະດາເນາະ ຖືວ່າຊ່າງໃຫຍ່ເດ້ພີ່ນ້ອງເອີຍ ແບບວ່າໄດ້ທັງສອງຢ່າງເນາະ. ເຄີຍຫຼິ້ນ ເຄີຍຫຼິ້ນໝົດ. ໂອ້ ໄດ້ທຸກຮູບແບບ ພ້ອມລຸກພ້ອມລັບ. ງານຮູບແບບມາຮູບຮ່າງແບບໃດເນາະ ຂໍແຕ່ແບບສັ່ງ ມີເຮັດເປັນ ເຮັດໄດ້ທຸກຢ່າງທຸກແບບ ເຮັດເບິດເລີຍ. ກໍຖືວ່າປະສົບການເພິ່ນກໍບໍ່ໜ້ອຍເດ້ເນາະພີ່ນ້ອງ. ມື້ນີ້ກໍທາງພໍ່ເພິ່ນກໍຊິເທພື້ນເນາະ ເທພື້ນແລ້ວ ແລ້ວກໍມື້ອື່ນຊິໄດ້ສາບຕິ. ຖ້າວ່າຊິບໍ່ແລ້ວກໍບໍ່ແລ້ວນຳຝົນເນາະ. ຖ້າເວົ້າຢ່າງໜຶ່ງກໍໄດ້ ຟ້າຝົນອາກາດບໍ່ເປັນໃຈກໍຄືຢ່າງວ່າເນາະ. ຖ້າວ່າຟ້າຝົນເປັນໃຈໄຄເດ້ ບາງເທື່ອແບບວ່າກຳລັງເຮັດຢູ່ຈັ່ງຊີ້ ຝົນຕົກມາກໍຢ້ານ ກໍຄືຊິໄດ້ສະງັກຄືກັນນັ້ນລະພໍ່ເນາະ. ຈາກສາມມື້ກໍເປັນສີ່ມື້ຫ້າມື້ກໍວ່າໄປເນາະ. ວ່າໄປເລີຍ. ມັນຟ້າຝົນບໍ່ເປັນໃຈເນາະ. ສອງຄົນເນາະພີ່ນ້ອງ ລູກນ້ອງມືປາບໂຕນໜີ ໜີປະ ກໍວ່າມື້ອື່ນລະໜ້າຊິມາອີກວ່າຕິ. ສາບກັບມື້ອື່ນນີ້ ມື້ອື່ນກັບມື້ຮືເນາະ ສາບເນາະ. ຖ້າວ່າເທພື້ນແລ້ວມື້ນີ້ພີ່ນ້ອງເອີຍ ມື້ອື່ນກັບມື້ຮືສາບ. ເອົ້າ ຝົນກໍມາບໍ່ຝົນບາດພີ່ນ້ອງເອີຍ ປົກເປະປົກແປະມາແລ້ວ. ໂຕນີ້ແຫຼະຊິເຮັດໃຫ້ທາງຖ້າພໍ່ເພິ່ນບໍ່ແລ້ວ ເອີ ເພາະວ່າເປັນງານເທປູນເນາະພີ່ນ້ອງ. ອໍ ໂຕ ມັນໄດ້ກະປູບໍ່ນີ້ ເກືອບລຸງໂນດຢຽບ. ເນາະ ກໍໄດ້ມາອັບເດດເນາະ ຫ້ອງນ້ຳທາງເຮືອນຂອງນ້ອງນ້ອຍເນາະ ໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ເບິ່ງຝີມືຂອງພໍ່ໜ້ານ້ອຍນຳເນາະ ວ່າຝີມືເພິ່ນເປັນແນວໃດເນາະ. ກະຄືຢ່າງທີ່ເຫັນເນາະພີ່ນ້ອງ ກະໂອເຄຢູ່ ເພິ່ນເຮັດເນາະ ຜ່ານເນາະພີ່ນ້ອງ. ເພິ່ນເຮັດໄດ້ສາມມື້ສີ່ມື້ເນາະ ເພິ່ນກະໄດ້ສ່ຳນີ້ພີ່ນ້ອງ ແຕ່ວ່າຜູ້ດຽວເນາະ ທຳມະດາຢູ່ ທັງເຮັດທຸກຢ່າງເນາະ ບໍ່ໄດ້ມີອັນນັ້ນພີ່ນ້ອງເອີຍ ບໍ່ໄດ້ມີແບບຊ່າງທີ່ແບບວ່າເປັນຄືກັນເຮັດເນາະ ມີແຕ່ລູກມືເນາະ ລູກມືກໍມື້ມາມື້ບໍ່ເນາະ ຈົນວ່າເອົາລູກຊາຍມາແທນພີ່ນ້ອງເອີຍ. ເນາະ ກະສຳລັບຄລິບນີ້ກໍລຸງໜວກຊິໄດ້ຂໍລ່ຳລາເນາະ ກໍມີແຕ່ໃຫ້ທາງນ້ອງນ້ອຍເນາະ ລະເລີຍ ມານີ້ ດຽວລຸງຊິກັບເນາະ ກໍມີແຕ່ໃຫ້ເຈົ້າເນາະ ລ່ຳລາສະບາຍດີເດີ ເດີ ເດີ ໂດຍ ໂດຍ ເອົາ ໄປ ເບິ່ງກ່ອນກັບ. ເອົາ ຈະກາຊັ້ນລູກຊິກັບເດີພໍ່ເດີ. ເຈົ້າ ເຈົ້າ. ໂດຍ ໂດຍ ສະບາຍດີເດີພໍ່ເດີ. ໂດຍ ໂດຍ ໂດຍ. ໂດຍ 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 ເນາະ ລົບກວນພໍ່ເພິ່ນເຮັດວຽກເນາະ. ດຽວເພິ່ນແລ້ວນີ້ເພິ່ນກໍຈະໄດ້ໄປຕໍ່ພຸ້ນເນາະ ມື້ໃດກະພີ່ນ້ອງເອີຍ ບໍ່ເກີນ ຢ່າງເຕັມທີ່ກໍບໍ່ເກີນສີ່ມື້ເນາະພໍ່. ເນາະ ພີ່ນ້ອງ ກໍສຳລັບຄລິບນີ້ລຸງໜ່ວຍກໍໄດ້ມາອັບເດດເນາະ ຫ້ອງນ້ຳເຮືອນຂອງນ້ອງນ້ອຍເນາະ ພີ່ນ້ອງເອີຍ. ຊ່າງກໍເປັນທັງພໍ່ຂອງນ້ອງຫຼານ້ອຍເນາະ ຜູ້ເຮັດກັນເນາະ ກະເພິ່ນວ່າອີກປະມານສາມມື້ ເພິ່ນວ່າອີກສາມມື້ໜ້າຊິແລ້ວ ຖ້າວ່າບໍ່ມີການອຸປະສັກກ່ຽວກັບຝົນຕົກເນາະ ແຕ່ວ່າຢ້ານວ່າຝົນຕົກຝົນລິນແຫຼະ ຢ້ານວ່າເພິ່ນເທປູນບໍ່ໄດ້ ເພິ່ນວ່າເນາະ ສາບບໍ່ໄດ້ເນາະ ພີ່ນ້ອງ. ຖ້າວ່າບໍ່ມີຫຍັງກໍໜ້າຊິສາມມື້ເນາະ ມື້ອື່ນນີ້ເພິ່ນວ່າຊິສາບ ສາບນີ້ຂໍໜ້າຈະເປັນສອງມື້ແລ້ວລະວ່າ ສາບແລ້ວລະຂຶ້ນໃສ່ຂາວສີຍົວແມ່ນມຸງສັງກະສີຮຽບຮ້ອຍເລີຍເນາະ ພີ່ນ້ອງເອີຍ. ກໍສຳລັບຄລິບນີ້ກໍມີແຕ່ຕຳຫຼວດກໍຊິໄດ້ລ່ຳລາເລີຍເນາະ ມີແຕ່ຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງທີ່ເບິດທຸກຄົນເຂົ້າມາຕິດຕາມ ແລະ ຮັບຊົມ ທີ່ເປັນກຳລັງໃຈໃຫ້ກັບທາງຕຳຫຼວດເນາະ. ກໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງ ເຮັງໆປັງໆ ເບິດທຸກຜູ້ທຸກຄົນເນາະ. ກໍເບິ່ງ ຮອດເຮືອກະຕາ ຖ້າວ່າເບິ່ງຄລິບຈົບແລ້ວກໍຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ກັບທາງໜ່ວຍເດີ ເພື່ອໜ່ວຍຈະມີກຳລັງໃຈຖ່າຍຄລິບ ເບິ່ງຄລິບໃໝ່ໆເນາະ. ສຳລັບຄລິບນີ້ ສະບາຍດີ.